ໃຫ້ມັນແລ້ວສ່ວນໜຶ່ງກ່ອນ. ໂດຍ. ຈຶ່ງມາເຮັດສ່ວນໜຶ່ງ. ມັນຈຶ່ງມີແຮງເຫັນ ສ່ວນໜຶ່ງແບບວ່າເຮົາມີກຳລັງໃຈແລ້ວ ມັນແລ້ວແລ້ວ. ໂອ້ ຄັນວ່າບໍ່ໄດ້ເຄື່ອງຕັດຫຍ້ານີ້ກໍຄືຊິຍັງບໍ່ແລ້ວດອກປານນີ້ເນາະ ນ້ອງເນາະ. ໂອ້ຍ ທິດໜຶ່ງບໍ່ແລ້ວລະ ຖາງໃຊ້ມືພໍແຫ້ງ. ແຕ່ເກົ່າເຈົ້າຖາງໃຊ້ມືນີ້ເປັນອາທິດບໍ່ເນາະ? ໂອ້ ເປັນອາທິດສ່ວນໜຶ່ງນະ. ເຫັນຢູ່ຕິ? ກິນແລ້ວ. ເຫັນຢູ່ເດ້ເນາະ. ແນມເຫັນຢູ່ຕິເນາະ? ເຫັນແຈ້ງ. ແຈ້ງ. ຖ້າວ່າແວ່ນດຳນີ້ຄືຊິບໍ່ເຫັນພີ່ນ້ອງເນາະ. ໂດຍ. ກໍເລີຍບໍ່ເອົາ. ເອົາສີດິນນັ້ນ. ສີດິນ. ສີດິນນີ້ຄືສີຊອກຫັ້ນແຫຼະພີ່ນ້ອງເນາະ. ໂດຍ. ສີຊອກນີ້ມັນຊິເປັນສີແບບນີ້ ສີແບບນີ້ແຫຼະ ແຕ່ວ່າເຂັ້ມກວ່ານີ້ໜ້ອຍໜຶ່ງ. ໂດຍ. ສີຊອກເນາະ. ທາງບ້ານເຮົາເອີ້ນສີແດງ ເປັນສີແບບນີ້ແຫຼະ. ອໍ ສີເປືອກມັງຄຸດອີກ. ໂດຍ. ສີແດງແທງຫຍັງ? ແທງຫົວໃຈ. ອ້າວ ພີ່ນ້ອງເນາະ ຫຼັງຈາກທີ່ບໍ່ໄດ້ລົງຄລິບມາ ມື້ເຊົ້ານີ້ກະບໍ່ໄດ້ລົງຄລິບໃຫ້ພີ່ນ້ອງປ້າລຸງໄດ້ເບິ່ງພີ່ນ້ອງເນາະ. ເອົ້າ ເນາະ ມາຊົດເຊີຍຄລິບນີ້ກະຢູ່ທາງບ້ານນ້ອງສອນພີ່ນ້ອງເນາະ. ເດີນທາງຂຶ້ນມາຮອດແລ້ວພີ່ນ້ອງເນາະ ເວລາບ່າຍແກ່ໆ ພີ່ນ້ອງເນາະ ຢູ່ທາງບ້ານສະແລວເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຕັດພາບມາທາງບ້ານນ້ອງສອນກະເຮັດອົງຕົງຢູ່ພີ່ນ້ອງເນາະ ງາມຂະໜາດ. ເອົ້າ ໄວ້ເກັບພາບໃຫ້ພີ່ໃຫ້ນ້ອງເບິ່ງພຸ້ນແຫຼະ. ຍ່າງໄປນຳນ້ອງຊາຍຢູ່ບ່ອນອາບນ້ຳກ່ອນພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ ມາແລ້ວບາດນີ້. ເອົາ ຄ່ອຍໆໆ ໂທ້ ໄດ້ໜໍ່ໄມ້ມາແຕ່ໃສນີ້? ສະບາຍດີ ສະບາຍດີເນາະ ທັງສາມໜຸ່ມສາມມຸມເພິ່ນເນາະ. ໂທ້ ສະບາຍດີເຈົ້າ. ເອົາ ນ້ອງຫຼ້າ ເອົາ ຕິດໝາກລະເບີດກັນຈັກບາດ ບໍ່ເຫັນໜ້າຄ່າຕາກັນຫຼາຍມື້ ລະເບີດແຕກໄດ້. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ມື້ນີ້ຢູ່ທີ່ບ້ານສະແລວພີ່ນ້ອງເນາະ ມາພົບພໍ້ທັງນ້ອງສອນລາມເຮົາ. ມາແຕ່ອາບນ້ຳບໍ່ນ້ອງຫຼ້າ? ໂດຍ. ກຳລັງວ່າຊິຍ່າງໄປອາບນ້ຳນຳຈັກບາດ. ໂດຍ. ກິນເຂົ້າແລ້ວບໍ່? ກິນແລ້ວ. ກິນແລ້ວ? ໂດຍ. ເນາະ ໄປ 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 ຂ້າມທາງ ແດດອີ່ຫຼີນີ້ ຕົບເບິດເສື້ອເບິດຊົງເລີຍບໍ່ນີ້? ໂດຍ. ຮ້ອນ ຮ້ອນ. ເປັນໃດເຮືອນຊານບ້ານຊ່ອງ? ດີຂຶ້ນແລ້ວ. ດີຂຶ້ນແລ້ວເນາະ. ບໍ່ໄດ້ເຈັບຕົນເຈັບໂຕແລ້ວຫວາດຽວນີ້? ບໍ່ ພັກມື້ວານນີ້. ອໍ ພັກມື້ວານນີ້ກໍຫາຍເລີຍ. ໂດຍ. ໃສຕະກ້າສະບູເຈົ້າ? ຢູ່ພຸ້ນ ຢູ່ນ້ຳ. ບໍ່ໄດ້ເອົາໄປນຳ ເອົາອັນໃຊ້ຂອງໝູ່. ໂດຍ. ເນາະ ໂອ້ ບໍ່ໄດ້ເຫັນໜ້າແຕ່ຫຼາຍມື້. ໂທ້ ພີ່ນ້ອງເນາະ ນີ້ແຫຼະ ພາປ້າລຸງຍ່າງເບິ່ງ. ໂອ້ ໂທ້ ພີ່ນ້ອງເນາະ ນີ້ແຫຼະຕາສະບູ. ນ້ຳນີ້ເຈົ້າໃຊ້ກິນເລີຍບໍ່ນີ້ ຫຼືເຈົ້າຕົ້ມກ່ອນນ້ອງຫຼ້າ? ກິນເລີຍ. ອໍ ເນາະ ລາວກໍໄປອາບຢູ່ພຸ້ນເນາະ. ໂດຍ. ປະຢັດນ້ຳບໍ່ນ້ອງຫຼ້າ? ໂດຍ. ເບິ່ງສີຢູ່ ເຈົ້າມັກສີໃດ? ສີໃດ? ນີ້ ເຈົ້າຊິເອົາສີຫຍັງໂຕນີ້? ສີຟ້າຄືບໍ່? ສີໃດ? ສີນ້ຳເງິນ ສີຟ້າ? ເອົາສີດິນ. ສີດິນ ສີດິນ ສີຫຍັງນໍບາດນີ້? ສີແບບນີ້ບໍ່? ຫຼືວ່າສີຊອກ ສີດິນ? ສີຊອກ ສີຫຍັງ? ສີຊອກກັບສີດິນເລີຍ ສີຕັບໝູເນາະເອີຍເນາະ. ໂດຍ. ຄືສີຕັບໝູຫັ້ນບໍ່ເນາະ? ເອົາ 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 ໂອ້ ມາເບິ່ງກ່ອນ. ໂອ້ ເພິ່ນເຮັດທາງຂຶ້ນລົດມໍໄຊຢ່າງດີພີ່ນ້ອງເນາະ. ໂດຍ. ຍາມຄືນເຈົ້າເອົາລົດເຈົ້າເຂົ້າໄປຈອດໄວ້ນີ້ເນາະນ້ອງ. ເຈົ້າບໍ່ບອກຊ່າງ ຫຼືວ່າຊ່າງເພິ່ນເຮັດໃຫ້ເອງ? ບອກລາວ. ບອກຊ່າງເພິ່ນ. ເປີດຢູ່ປະຕູ ເພິ່ນເຮັດເປີດງ່າຍ ໄຂຄ່ອງຢູ່ບໍ່? ໄຂຄ່ອງຢູ່. ມັກຢູ່ບໍ່? ຖືກໃຈຢູ່ບໍ່ນ້ອງຫຼ້າ? ຖືກໃຈຢູ່ ສຸດໆເລີຍ. ໂດຍ. ໂທ້ ພີ່ນ້ອງເນາະ ທາສີເຂົ້າໄປນີ້ກໍນຽນຄັກ ບໍ່ໃຫ້ເວົ້າໂລດແລ້ວນີ້ເນາະ. ໂອ້ຍ ນີ້ ຄັນວ່າຊັ້ນກໍເຮັດບັນໄດຕໍ່ຂຶ້ນນີ້ກໍໄດ້ເດ້ນີ້ ເນາະນ້ອງເນາະ. ໂອ້ ເຮັດຂັ້ນສອງຂັ້ນໜຶ່ງ ສາມສີ່ຂັ້ນນີ້ກໍໄດ້ແລ້ວນີ້ເນາະ. ໂອ້ ຄັກອີ່ຫຼີ ຊ່າງເພິ່ນເຮັດນີ້ ໄດ້ຢູ່ບໍ່? ແມ່ນບາດມືໄດ໋ໂຕນີ້. ຢ້ຽມ. ໂອ້ ຄັກອີ່ຫຼີອັນນີ້ເນາະ. ໂດຍ. ອັນນີ້ເດ້ຊະ ຍັງແຕ່ໂຕນີ້ແຫຼະ. ຝົນມັນຍ້ອຍຕະຫຼອດນີ້ ມັນ ຮົ່ວ ມັນຮົ່ວບໍ່ນ້ອງອັນນີ້? ມັນຮົ່ວແຕ່ສັງກະສີ ແລ້ວມັນກໍອອກໄຫຼຮອດອອກ ເພິ່ນຍັງບໍ່ໄດ້ເຮັດ ມັນປິດໄວ້ພີ່ນ້ອງເນາະ. ຝົນສາດມາຈັ່ງຊີ້ ແຕ່ນ້ຳເຂົ້າອັນນີ້ເນາະ. ມັນອອກແຕ່ຈາກສັງກະສີໂຕນັ້ນນະ. ມັນອອກຈາກສັງກະສີໂຕນັ້ນ. ອໍ ບໍ່ໄດ້ລົງມາຕຳຮູນີ້ພີ່ນ້ອງເນາະ. ຝົນເສຍມາຈາກຂ້າງບົນເລີຍ. ໂດຍ ແລ້ວກໍຍ່ອຍລົງມານີ້ເນາະ ເຮືອນໃຫຍ່ເພິ່ນເນາະ. ເອົາເນາະ ກະຊິພຸ້ນແຫຼະ ຟັງເບິ່ງທາງລຸງກັບທາງບ່າວບຸນສາລະວັນເພິ່ນ ພີ່ນ້ອງເນາະ. ໂດຍ. ອ້າຍເມືອຮອບມື້ກີ້ນີ້ວ່າຊື້ນີ້ເຂົ້າມາໃຫ້ເຈົ້າ ເຈົ້າໄປໄຮ່ ໃສ່ເບິ່ງຢູ່. ປາດໂທ້ ຂອບໃຈຫຼາຍ ໆ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ລອງໃສ່ເບິ່ງ ເອົາໄວ້ໃຫ້ເຈົ້າໃສ່ເວລາອັນໄປຕັດຫຍ້າຊື່ນ້ອງເອີຍເນາະ. ໂດຍ. ມີອັນດຽວໃນຮ້ານເພິ່ນກໍໄດ້. ໂດຍ. ເນາະ ບໍ່ແມ່ນອັນເກົ່າໄດ໋ ອ້າຍໄປຊື້ໃນຮ້ານມິນິມາດໄດ໋ນີ້. ປຶບ ຄັກ. ມັນເຫັນຮຸ່ງຢູ່ບໍ່? ເຫັນ. ແນມມາເບິ່ງຢູ່ຫະ. ໂອເຄເນາະ ກໍຖືວ່າໃສ່ໄດ້ຢູ່ ເຮົາບໍ່ໄດ້ໃສ່ຫຼິ້ນໃສ່ທ່ຽວນະ ໃສ່ມາເອົານີ້ອີກມື້ນີ້ ໃສ່ສຳລັບອັນ ໃສ່ເວລາຕັດຫຍ້າຊື່ໆ ພີ່ນ້ອງເນາະ. ໂດຍ. ເບິ່ງກ່ອນ ໄດ້ລະ ເອົານີ້ ປາດໂທ້ ເກືອບຍັງ ຮ້ອນຊ້ຳ ຈັບເອົາ ເອົາ. ໂອ້ຍ ຮ້ອນ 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 ສີດຳຊ້ຳ ລອງສົບເບິ່ງຢູ່ຫາ ຄັນວ່າສົບບໍ່ໄດ້ ອ້າຍຊິໄປປ່ຽນໃສ່ໃໝ່ໃຫ້ ແຕ່ປະມັນເຢັນກ່ອນກໍໄດ້ ມັນຍັງຮ້ອນຢູ່ເດ້ເນາະ. ປະໃຫ້ມັນເຢັນກ່ອນ. ເບີ 41 ໜ້າຊິໄດ້ຢູ່ວະເນາະ. ຖືກ ເບີ 41. ມັນຈັ່ງຟິດແດ່ ເພາະວ່າມັນບໍ່ມີສາຍຮັດເນາະ ມັນເປັນເກີບ ເຮົາໃສ່ວຽກເຮັດງານພີ່ນ້ອງເນາະ. ໂດຍ. ບໍ່ໄດ້ໄປຫຼິ້ນບຸນບັ້ງໄຟບໍ່? ໄປໄດ້ ບໍ່ມີເງິນ. ບໍ່ມີເງິນ ແລ້ວກັນເອີຍເນາະ. ແລ້ວ ເບິ່ງນ້ອງເພິ່ນຄືຊິບໍ່ຢາກໄປໃສດອກພີ່ນ້ອງເນາະ. ມື້ນີ້ກະເດີນທາງຂຶ້ນມາສາມກົກສາມເຂີຍຄືເກົ່າພີ່ນ້ອງເນາະ. ໂດຍ. ມາ ຖ້າລອງເທົ້າເຢັນ ຈັ່ງໃຫ້ນ້ອງເພິ່ນສວມລອງເບິ່ງພີ່ນ້ອງເນາະ. ຮ້ອນໂພດ ເນາະ ມັນຮ້ອນອີ່ຫຼີ ປະໄວ້ໃນທ້າຍລົດຕັ້ງແຕ່ມື້ເມືອເນາະ. ກັບລົງມາຮອບນີ້ກໍຕາກແດດມາ ມື້ນີ້ຮ້ອນຄັກອີ່ຫຼີ ເອົານ້ຳໃສ່ລອງເບິ່ງກ່ອນ ຕັກເອົາເດີນ້ອງເດີ. ໂດຍ. ຈວກໃສ່ຈັກໜ້ອຍໜຶ່ງດອກເນາະ. ຊ່າງໄຟເພິ່ນມາແລ້ວບໍ່ເນາະ? ຍັງ. ເພິ່ນມາເບິ່ງໃຫ້ແລ້ວ. ຕ້ອງໃຊ້ເພິ່ນຖ້າທາງບ່າວບຸນມາເນາະ. ເນາະ ທາງແມ່ເພິ່ນວ່າໃຫ້ຊື້ ວ່າໃຫ້ຈັດສັນໃຫ້ນ້ອງເພິ່ນແຫຼະເນາະ ກະທາງ FC ປ້າລຸງກະຄອມເມັນມາຫຼາຍວ່າ ຢາກໃຫ້ນ້ອງເພິ່ນມີລອງເທົ້າບູດໃສ່ ພໍດີບໍ່ນ້ອງ ຫຼືວ່າໃຫຍ່? ນ້ຳມັນອອກບໍ່? ຮະ? ເບິ່ງນີ້. ເອົ້າ ມັນກະແກະອອກມານີ້ໄດ້ນີ້. ກ່ອນ ໂອ້ ຕາຍເນາະ ຊ່າງເປັນເດ້ເຮີ້ຍ. ໃສ່ໄດ້ຢູ່ດອກເນາະ. ໄດ້ດອກ ບໍ່ເປັນຫຍັງ ໜ້ອຍດຽວ ພໍດີໃຫ້ມັນອອກນ້ຳ ໃຫ້ນ້ຳອອກ. ໂດຍ. ເນາະ ເຮົາກະເລືອກຄັກເລີຍໄດ໋ພີ່ນ້ອງເນາະ. ໂອ້ຍ ຄັກແລ້ວເກີບນີ້ ໃສ່ກັນຫຍ້າຊື່ບໍ່ເປັນຫຍັງດອກເນາະນ້ອງເນາະ. ໂດຍ. ເອີຍ ພີ່ນ້ອງເນາະ ຫ້ວຍບໍ່ນີ້ກະ ນ້ຳມັນຈັ່ງໄຫຼອອກແດ່. ໂດຍ. ແລະ ເຢັນເນາະ. ແລະເວລາເຈົ້າໃສ່ຕັດຫຍ້າຕັດຫຍັງ ມັນຈັ່ງບໍ່ອັນນັ້ນ ຖືກຂາຖືກແຂ້ງ ຫີນກະເດັນໃສ່ ຈັ່ງບໍ່ບາດເດີນ້ອງເດີ. ໂດຍ. ທີ່ສຳຄັນນີ້ຄືດວງຕາເຮົານີ້ຄືສຳຄັນທີ່ສຸດ. ໂດຍ. ເນາະ ປ້ອງກັນໄວ້ ຫາຊື້ຍາກຂະໜາດພີ່ນ້ອງ. ແລ້ວ ແລ້ວຕັດຫຍ້າ ຍັງແຕ່ຮັກສາໃບມັນ. ໂອ້ ແລ້ວເບິດເລີຍບໍ່? ໂດຍ. ອໍ ໂທ້ ເຫຼືອແຕ່ກະສາໃບ. ໂດຍ ມື້ວານນີ້ຕັດ. ມື້ວານນີ້ກໍໄປ. ໂດຍ. ອໍ ໂທ້ ພີ່ນ້ອງເນາະ ລາວເຮັດແບບລວດເລັວອີ່ຫຼີ. ຫຍ້າໃນປ່າມັນເຈົ້າບໍ່ໄດ້ໄປຕັດບໍ່ນ້ອງ? ປ່າມັນ. ແມ່ນ. ເຮັດໃຫ້ແລ້ວສວນກ່ອນ ຈຶ່ງຮັກສາ ຈຶ່ງຮັກສາສວນມັນອີກ. ຄັນເຮັດແຕ່ສອງບາດດຽວນີ້ຕາຍ. ເນາະ ແລ້ວຄ່ອຍໆໄປ ໃຫ້ມັນແລ້ວສວນໜຶ່ງກ່ອນ. ໂດຍ. ຈຶ່ງມາເຮັດສວນໜຶ່ງ. ມັນຈຶ່ງມີແຮງເຫັນ ສ່ວນໜຶ່ງແບບວ່າເຮົາມີກຳລັງໃຈແລ້ວ ມັນແລ້ວແລ້ວ. ໂອ້ ຄັນວ່າບໍ່ໄດ້ເຄື່ອງຕັດຫຍ້ານີ້ ກໍຄືຊິຍັງບໍ່ແລ້ວດອກປານນີ້ເນາະ. ໂອ້ຍ ທິດໜຶ່ງບໍ່ແລ້ວລະ ຖາງໃຊ້ມືພໍແຮງ. ແຕ່ເກົ່າເຈົ້າຖາງໃຊ້ມືນີ້ເປັນອາທິດບໍ່ເນາະ? ໂອ້ ເປັນອາທິດສວນໜຶ່ງນະ. ສວນລະອາທິດ. ແບບທັງເມື່ອຍນະເຫັນ ເມື່ອຍໄປ ດຽວນີ້ຂີ່ລົດພໍແຮງ. ຍັງມາຮອດພຸ້ນ ເມື່ອຍເຕີບລະ. ໂອ້ ພີ່ນ້ອງເນາະ ເຢັນເດ້ ເຂົ້າໄປໃນຫ້ອງຊີ້ນີ້ເນາະ ເນາະ ແລ້ວກະທັງແມ່ໃຈດີເພິ່ນວ່າຢາກໃຫ້ຊື້ຊີ້ນມາໃຫ້ເຈົ້າເນາະ. ໂດຍ. ຕ້ອງຕອນເຊົ້າເດີນ້ອງເດີ. ໂດຍ. ເອົາເປັນມື້ອື່ນກໍແລ້ວກັນເນາະນ້ອງເນາະ. ໂດຍ. ມື້ນີ້ເອົາອັນລອງເທົ້າໄປໃສ່. ບໍ່ຕ້ອງຊື້ກໍໄດ້ນະ. ຊື້ແຕ່ລອງເທົ້ານີ້ກໍດີໃຈແລ້ວ. ເປັນຫຍັງເນາະ ຕາມຈຸດປະສົງຂອງແມ່ເພິ່ນນັ້ນແຫຼະເນາະ. ເອົາ ແລ້ວກໍມີແວ່ນຕາພີ່ນ້ອງເນາະ. ໂດຍ. ຊື້ໄດ້ຊ່ຳນີ້ ແວ່ນຕານີ້ຫຼິ້ນສົງການ ສົງໄສເພິ່ນອັນນັ້ນ ແລ້ວກໍເຫຼືອຊ່ຳນີ້. ໂດຍ. ມີອັນດຽວຊ້ຳ ໃນຮ້ານມິນິມາດນັ້ນກໍໄດ້. ໂດຍ. ທີ່ເຫຼືອກໍເປັນແວ່ນດຳບາດນີ້ ວ່າຊິຊື້ແວ່ນດຳມາໃຫ້ເຈົ້າ ພໍດີແຫຼະ ແນມບໍ່ເຫັນຫຍ້າເນາະ. ເນາະ ກິນເຂົ້າກິນນ້ຳແລ້ວບໍ່? ເຫັນຢູ່ຕິ? ກິນແລ້ວ. ເຫັນຢູ່ເດ້ເນາະ. ແນມເຫັນຢູ່ຕິເນາະ? ເຫັນແຈ້ງ. ແຈ້ງ. ຖ້າວ່າແວ່ນດຳນີ້ຄືຊິບໍ່ເຫັນພີ່ນ້ອງເນາະ. ໂດຍ. ກໍເລີຍບໍ່ເອົາ ມີອັນດຽວຊ້ຳ ອັນນີ້ກໍໄດ້. ໂດຍ. ຊື້ແກ່ເມືອພຸ້ນ ສະຫວັນພຸ້ນ. ໂດຍ. ເກີບກໍແກ່ເມືອສະຫວັນ ກໍແກ່ມານຳອີກ. ມື້ນັ້ນ ໂອ້ ຄິດຈົມຄິດຮອດນ້ອງໄປນຳລົດ ຈ້ອຍໆ ແຕ່ນ້ອງເພິ່ນກໍໂທມາໄດ໋ພີ່ນ້ອງ. ກຳລັງນັ່ງລົດເມືອ ນ້ອງເພິ່ນໂທມາ ໂອ້ ເມືອແລ້ວບໍ່ອ້າຍ ເພິ່ນວ່າເດ້ເນາະ. ໂທ້ ມາຮອບນີ້ກໍຖືວ່າງານບ້ານນ້ອງສອນ ຖືວ່າລຸລ່ວງໄປດ້ວຍດີພີ່ນ້ອງເນາະ. ໂດຍ. ອັນງານນີ້ຈົບແລ້ວບໍ່ລຸງ? ອັນຄົວນ້ອງສອນນີ້ ຈົບແລ້ວ. ໂດຍ ຈ່າຍແລ້ວ ກໍຄັນວ່າຊິຕໍ່ເຕີມຫຍັງກໍມີແຕ່ເວົ້າຕົກລົງລາຄາກັນໃໝ່ອີກເນາະ. ໂດຍ ແຕ່ເພິ່ນຍັງມີວາງແຜນວ່າຊິເຮັດຫຍັງອີກບໍ່? ແລ້ວເນາະ. ໂດຍ ແຕ່ກະຍັງເປີດສົມທົບຢູ່ເນາະ. ໂດຍ ອັນແຫຼະພີ່ນ້ອງເນາະ ເບິ່ງໄປເລື້ອຍໆເນາະ. ໂດຍ ຮອບນີ້ເບິດເທົ່ານີ້ກ່ອນເນາະ ແຕ່ກະຍັງມີແຜນວ່າຊິປ່ຽນຫຼັງຄາໃຫ້ທາງນ້ອງເພິ່ນ ຮົ່ວເດ້ເພິ່ນວ່າ ທາງນ້ອງສອນວ່າມັນຮົ່ວເດ້ ຮົ່ວຈາກຫຼັງຄາໃຫຍ່ລົງມາໃສ່ປະຕູໃຫຍ່ຫັ້ນແຫຼະ ຈຸດເກົ່າຫັ້ນແຫຼະ. ນ້ຳກໍເຂົ້າເຮືອນເດ້ດຽວນີ້ເນາະ. ນີ້ສັງກະສີແບບນີ້ແຮງແຕກ ບໍ່ແພ້ສັງກະສີເຮົາຊ້ຳ. ອໍ ສັງກະສີແບບນີ້ນີ້. ເຂົາໃຊ້ໄມ້ເດ້ນັ້ນເດ້. ຍັງບໍ່ແພ້ສັງກະສີເຮົາ. ສັງກະສີຕົວໃດ? ສັງກະສີໂຕ ສັງກະສີເກົ່າ. ຍັງບໍ່ເທົ່າຕົວນີ້. ຕົວນີ້ມັນທົນ ລຸ້ນໃຫຍ່. ໂອ້ ສັງກະສີຕະກີ້ໜາເດ້. ຄືຄູ່ມື້ນີ້ ໂອ້ຍ ສ່ຳກະດາດ A4 ຄວາມໜາ ພີ່ນ້ອງເນາະ. ທົນ ວ່າແລະ ແລ້ວແຕ່ຍຸກສະໄໝເພິ່ນເນາະ. ກໍຮອດແລ້ວກໍມາແວະເຈົ້າເລີຍໄດ໋ນີ້ນ້ອງເອີຍ. ໂດຍ. ໄດ້ພວກອ້າຍມາດີໃຈຢູ່ບໍ່? ດີໃຈ ເນາະ. ຍິ້ມເປີຍໆ ລາວກໍໄດ້ ພີ່ນ້ອງເນາະ ເຫັນຮອຍຍິ້ມນ້ອງພວກອ້າຍກໍດີໃຈແລ້ວນ້ອງເອີຍເນາະ. ໂດຍ. ໄດ້ເມືອຊ່ວງດຳນານີ້ບໍ່ຢາກເມືອອີກບໍ່? ບໍ່ຮູ້ຈັກ ຄັນບໍ່ມີວຽກກໍໄປ. ຢ້ານມີວຽກ. ໂດຍເນາະ ກະລອງຊວນນ້ອງເພິ່ນຊື່ໆ ພີ່ນ້ອງເນາະ. ເປັນໃດເມືອຫຼິ້ນທາງບ້ານຊຸມອ້າຍມ່ວນຢູ່ຕິເນາະ? ມ່ວນ ເນາະ ທັງມ່ວນທັງເມື່ອຍເນາະນ້ອງເນາະ. ເວລາເຮົາເຮັດວຽກເຮັດງານຫຍັງກໍຊ່າງ ພີ່ນ້ອງເນາະ ຖ້າວ່າເຮົາເມື່ອຍມາປຶບ ເວລາເຮົາໄດ້ພັກໄດ້ຫຍັງນີ້ກໍຊິມ່ວນ ຊິມີຄວາມສຸກໄປເອງໃນໂຕເລີຍເນາະ. ໂດຍ. ມີລອງເທົ້າ ແລ້ວກໍມີແວ່ນຕາບາດນີ້ເນາະ ອຸປະກອນໃນການທຳໄຮ່ທຳສວນ ຫຼືວ່ານີ້ກໍຖືວ່າຄວາມພ້ອມມີແລ້ວບາດນີ້ເນາະນ້ອງເນາະ. ໃສ່ຫຍັງ ຍັງຢູ່ພື້ນນັ້ນ ໃສ່ ໃສ່ກະເບື້ອງ. ກະເບື້ອງ ບໍ່ແມ່ນ. ໂດຍ ກະເບື້ອງເພິ່ນຕິດກະໂລ ບ້ານເຮົາເອີ້ນກະໂລ. ຍັງໄປຕິດກະໂລນະ ຍັງໄປຕິດກະໂລ. ໄປຍ່າງໄປເບິ່ງຢູ່ຫະ ເຈົ້າກະວ່າຊິເອົາສີຫຍັງຫະເນາະ. ຖາມທາງອັນພໍ່ບຸນກັບທາງລຸງຈັນເພິ່ນອີກເທື່ອໜຶ່ງພີ່ນ້ອງເນາະ ວ່າທາງອັນຜູ້ໃຫຍ່ເພິ່ນຊົດຊ່ວຍມາ ຕ້ອງການແບບສີໃດ ມັກສີໃດພີ່ນ້ອງເນາະ. ໂອ້ ໜ້າຊິໄດ້ໃສ່ແຜ່ນ 60 ບໍ່ 60 ນີ້ແຫຼະ ກະເບື້ອງແຜ່ນ 60 ເຊັນບໍ່ ຫຼືແຜ່ນເທົ່າໃດບໍ່ ເພິ່ນກໍຈຳບໍ່ໄດ້ພີ່ນ້ອງເນາະ. ເມື່ອກ່ອນກໍເຄີຍໄປເຮັດກັບພໍ່ຢູ່ກຸງເທບເນາະ ຢູ່ຕະລິ່ງຊັນເນາະ ໝູ່ບ້ານຊວນຊື່ນລີເຈນເນາະ. ເມື່ອກ່ອນເຮັດນຳພໍ່ຢູ່ ແຕ່ອາຍຸຍັງນ້ອຍ ໄປກໍໄປຊົມປູນຊື່ໆ ຫາງ່າຍກໍໄດ້ນ້ອງຈອນເດ້. ໂດຍ. ຄືວ່າ ໂອ້ ຜ່ານມາຫຼາຍງານເຕີບໄດ໋ ບ່າວເພິ່ງນີ້ກໍພີ່ນ້ອງເນາະ. ໂດຍ. ຂາຍເສື້ອຜ້າ ເຮັດກໍ່ສ້າງ ເຮັດລົດເນາະ ພວກໄຟໂປຣເຈັກເຕີແດ່ ທຳກັບເຂົ້າເນາະ ເດັກເສີບ ຜັດກັບເຂົ້າເອງເນາະ ເຮັດຮ້ານອາຫານຕາມສັ່ງ ເຮັດງານອັນທຳຄວາມສະອາດໂຮງແຮມເນາະ ເຮັດງານເປັນບອຍໂຮງແຮມເນາະ. ໂດຍ. ຫຼາຍຢ່າງເຮັດມາພີ່ນ້ອງເນາະ ຈຳບໍ່ໄດ້ເລີຍແຫຼະ. ຂຶ້ນຜົນລະໄມ້ກໍເຄີຍເປັນລົດ 10 ລໍ້ໃຫຍ່ໆນະ ລົດພ່ວງນະ. ເປັນໃດນ້ອງ ເຂົ້າມາ ເຈົ້າວ່ານອນແລ້ວບໍ່ຈັກອັນນີ້ ຍັງຢູ່ເນາະ. ນອນແລ້ວບໍ່? ຍັງ. ຍັງ. ເນາະ. ຍັງບໍ່ໄດ້ໃສ່ກະເບື້ອງ ໃສ່ຫຍັງ ໃສ່ກະເບື້ອງ. ໃສ່ກະເບື້ອງ ຕິດກະເບື້ອງນີ້. ໂດຍ. ສີທາງໃນນີ້ວ່າຊິທາເປັນສີຄຣີມໃຫ້ນ້ອງ. ໂດຍ. ໂອເຄບໍ່ ສີຄຣີມ? ໂອເຄ. ທາງນອກນີ້ຈັ່ງເບິ່ງອີກພີ່ນ້ອງເນາະ ເພາະວ່າ ທາງນອກນີ້ຢ້ານວ່າເດັກນ້ອຍຫຼາຍເນາະ ເດັກນ້ອຍເພິ່ນຊິມາຈັບມືເປື້ອນ ມາຈັບ ຫຼືວ່າເພິ່ນຊິເອົາແນວມາຂີດຈັ່ງຊີ້. ເອົາສີດິນນັ້ນ. ເອົາສີດິນ ສີດິນນີ້ຄືສີຊອກຫັ້ນແຫຼະພີ່ນ້ອງເນາະ. ໂດຍ. ສີຊອກນີ້ມັນຊິເປັນສີແບບນີ້ ສີແບບນີ້ແຫຼະ ແຕ່ວ່າເຂັ້ມກວ່ານີ້ໜ້ອຍໜຶ່ງ. ໂດຍ. ສີຊອກເນາະ ທາງບ້ານເຮົາເອີ້ນສີຕັບໝູ. ໂດຍ. ເນາະ ແຕ່ວ່າປົກກະຕິເປັນສີຊອກເນາະ ທາງນ້ອງເພິ່ນຕ້ອງການວ່າສີຊອກພີ່ນ້ອງເນາະ. ສີຟ້າບໍ່ມັກບໍ່ເນາະ? ສີນ້ຳເງິນເດ້ ບໍ່ມັກ. ໂອ້ ເອົາ ສີຊອກເນາະ. ມີທາງແມ່ເພິ່ນໃຫ້ຖາມວ່ານ້ອງມັກສີຫຍັງເນາະ. ທາງໃນນີ້ເປັນສີຄຣີມກໍແລ້ວກັນເນາະນ້ອງເນາະ. ໂດຍ. ທາງນອກເປັນສີຊອກເນາະ. ໂອເຄ ຕ້ອງມີສີຮອງພື້ນເດ້ນີ້ ຈຶ່ງຊິຕິດທົນນານ ສີຈຶ່ງຊິອອກມາສະຫວ່າງຕາມສີທີ່ເຮົາຕ້ອງການພີ່ນ້ອງເນາະ. ສີກະເບື້ອງນີ້ຈັກຊິເປັນສີຫຍັງເນາະ ຕ້ອງລໍຕິດກະເບື້ອງກ່ອນໄດ໋ນີ້ ຈັ່ງຊິໄດ້ທາໜ້ອຍ ເພາະວ່າເຮົາທາກ່ອນ ຊ່າງມາຕິດກະເບື້ອງ ມັນກໍຊິເປື້ອນສີເຮົາ. ໂດຍ. ເນາະ. ໂອເຄ ສີຊອກເນາະ. ນີ້ແຫຼະພີ່ນ້ອງເນາະ ເຮືອນຄົວບັກງາມນີ້ ບັດຝາກະຈາດເນາະ ສັງກະສີກະຮົ່ວ ມັນຮົ່ວຈຸດນີ້ເດ້ນີ້ ຈຸດເດີມບໍ່ນ້ອງ? ຈຸດເດີມນັ້ນ ນີ້ເນາະ. ແຕ່ຢູ່ນີ້ນະ ມັນບ່ອນນີ້ເລີຍ ຊຶ້ງນີ້ ແຕ່ມັນໄຫຼເລີຍ ມັນຖືກນີ້ໄມ້ນີ້ຕະຫຼອດເລີຍ ມັນ ແຕ່ວ່າໃນໂຕທີ່ເພິ່ນເຮັດໃໝ່ບໍ່ໄດ້ໄຫຼລົງມາໄດ້ນີ້ເນາະ. ໂດຍ. ມີແຕ່ໄຫຼຈາກຂ້າງບົນລົງມາເລີຍພີ່ນ້ອງເນາະ. ເຂົາບໍ່ໄດ້ ມັນບໍ່ໄດ້ໄຫຼ. ໂດຍ ໂດຍ. ໄຫຼມາ ກໍລົງລຸ່ມເລີຍ. ຖ້ວຍບ່ວງທີ່ອ້າຍຊື້ມາໃຫ້ຊຸດນະ ໃຊ້ຫຼືບໍ່? ໃຊ້ແລ້ວ. ອໍ ເຮົາເຫັນທາງຕູ້ພໍ່ເຈົ້າຍັງໃຊ້ຄົກຄືເກົ່າພີ່ນ້ອງເນາະ ກໍໃຫ້ເພິ່ນເອົາມາໃຊ້ເລີຍຫັ້ນນະ. ໂດຍ. ເນາະ ຢ່າງລະ 10 ໃບ ຈານ 10 ໃບ ຖ້ວຍ 20 ໃບ 10 ໃບເນາະ. ໂດຍ. ແລ້ວກໍບ່ວງອີກ ພໍໃຊ້ຢູ່ຕິບ່ວງເນາະ? ຫຼາຍຢູ່ເນາະ. ຍັງຢູ່ ສາມສີ່ໂຕ ພໍໃຊ້. ໃຊ້ກໍມີແຕ່ໃຊ້ສາມສີ່ອັນເນາະ. ໂດຍ. ຢ່າງມາກກໍໄດ້ ນອກຈາກວ່າມີວຽກມີງານ ໝູ່ຄູ່ມາຫຼິ້ນມາກິນເນາະ ຈັ່ງອອກມາໃຊ້ຫຼາຍໆ. ໂອ້ ຖ້ວຍຈານເພື່ອຊິໄດ້ໃຊ້ກໍບໍ່ໄດ້ງ່າຍເດ້ພີ່ນ້ອງເນາະ. ໂດຍ. ເຢັນຢູ່ໃນຫ້ອງເພິ່ນນີ້ກະ ເອົາຕຽງມາຕັ້ງ ເຈົ້າຕັ້ງໃສນ້ອງຕຽງ? ບໍ່ມີຕຽງ. ບໍ່ ຄິດແຄ່ວ່າມີຕຽງຫັ້ນນະ. ນີ້ບ່ອນນີ້ ຕັ້ງຫັ້ນເນາະ. ປຶບ ຄືເອົາໃກ້ທາງເດ້ ເອົາພີ້ບໍ່? ບ່ອນນີ້ພໍດີ ພໍດີເນາະ. ນັ້ນນອນບໍ່ຫຼັບ ນອນບໍ່ຫຼັບ. ໂອເຄ ຕຽງຫັ້ນເນາະ. ໂອ້ ຊິດັງໄຟໃສ່ນີ້ກະເປື້ອນແນ່ເນາະ. ດີໃຈບໍ່ ອ້າຍມາ ຂອງອ້າຍມາ? ດີໃຈ ເປີຍເດ້ລາວ ທາງອ້າຍກໍດີໃຈ ເຫັນນ້ອງມີຄວາມສຸກເນາະ ຍິ້ມແຍ້ມແຈ່ມໃສໄດ້ກໍດີໃຈເນາະ. ຊ່າງເພິ່ນເຮັດແລ້ວແຕ່ມື້ໃດນ້ອງນີ້? ມື້ວານນີ້. ຕອນຄ່ຳບໍ່ ຫຼືຕອນເຊົ້າ? ຕອນເຊົ້າ. ໂອ້ ຊ່າງເພິ່ນແລ້ວຕອນເຊົ້າເລີຍເນາະ. ໂດຍ. ຄັກໆ ມັກແລ້ວບໍ່ນີ້? ເບິ່ງ ເລັງເບິ່ງກ່ອນພີ່ນ້ອງເນາະ. ໂອ້ ເນາະ ເດີນຢູ່ໄດ໋ນີ້ເນາະ. ກັນເປື້ອນຢູ່ທາງນອກນີ້ກະເທອອກມາ 50 ເຊັນພຸ້ນເດ້ນີ້ 40 ເນາະ. ໂອ້ ພໍດີແຫຼະນີ້ ຝົນສາດລົງຫັ້ນປຶບ ກະຄັນຊັ້ນເຈົ້າກະຂຸດຄອງນ້ອຍໆກໍໄດ້ເນາະ ເນາະ. ໂດຍ. ໃຫ້ໄຫຼລົງພຸ້ນນ້ຳກໍໄດ້ ຢ້ານມັນກັດເຊາະເຮືອນເຮົາເນາະ. ໂດຍ. ອັນນີ້ເດ້ຊະ ອັນນີ້ຝົນສົງໄສຕົກຕອນນັ້ນ ເຈົ້າກໍຊິໄດ້ຂັດໃໝ່ອີກ ອັນນີ້ເວລາຊິທາສີນະເນາະ ບໍ່ຍາກດອກເນາະ. ໂດຍ. ກອກນ້ຳມັນກໍຢູ່ໃກ້ໆ ເອົາແປ້ງມາຖູໆໆ ກໍໄຫຼອອກໝົດແລ້ວແຫຼະ. ໂດຍ. ກໍຈັ່ງທາສີ. ໂດຍ. ເອົາລົງສີຮອງພື້ນກ່ອນເນາະ ເຮົາກໍຈັ່ງທາສີທັບ ມັນຈຶ່ງຊິໄດ້ອອກມາງາມ. ໂດຍ. ວ່າແລ້ວເວົ້າເລື່ອງບານປະຕູນີ້ກໍ ຄັນວ່າໃສ່ສີນີ້ກໍແຮງຊິງາມພີ່ນ້ອງເນາະ ນີ້ເນາະ. ໂອ້ ຄັນວ່າມັກ ເຈົ້າມັກສີຫຍັງເນາະ? ຄັນວ່າເປັນໄປໄດ້ ຄັນວ່າໄດ້ສີບານປະຕູ. ເອົາສີແດງ. ສີແດງ ສີແດງເປັນ ສີແບບນີ້ແຫຼະ. ອໍ ສີເປືອກມັງຄຸດອີກ. ໂດຍ. ສີແດງແທງຫຍັງ? ແທງຫົວໃຈ. ສີແດງແທງຫົວໃຈ. ນ້ອງສອນເອີຍ ພີ່ນ້ອງເນາະ. ເອົາເນາະ ອັນນີ້ກໍຟັງເບິ່ງອີກພີ່ນ້ອງເນາະ ເຜື່ອວ່າມີຂັ້ນບັນໄດຕໍ່ເຕີມ ຫຼືວ່າແນວໃດກໍຈັ່ງວ່າກັນອີກເນາະ. ເອົາ ແຕ່ເຈົ້ານອນນີ້ ບັດລົດຈັກເຈົ້າເຂົ້າມາກໍຊິນີ້ແຫຼະນີ້ເນາະ ບໍ່ເປັນຫຍັງດອກເນາະ. ແມ່ນນອກລົດ. ເອົາໄວ້ນອກເນາະ ແຕ່ວ່າເພິ່ນເຮັດເຜື່ອໄວ້ໃຫ້ຊື່ ອັນນີ້ເນາະ. ຂະໜາດມັນເປື້ອນເຮືອນ. ເປື້ອນເຮືອນ. ໂອ້ຍ ເພິ່ນຊິຢ້ານເປື້ອນເນາະ ກໍປັດກວາດເຊັດຖົແລ້ວນ້ອງເອີຍເນາະ. ເປື້ອນເຂົ້າລົດແຫຼະ. ເນາະ ຖ້າວ່າມັນໄປຕິດກະໂຫຼ ຫຼືວ່າປູກະເບື້ອງເຂົ້າໄປນີ້ ເຈົ້າແຮ່ງຊິບໍ່ກ້າຮອດຢຽບພຸ້ນຈັກອັນນີ້. ບໍ່ດອກ ຢຽບຄືກັນ ເນາະ ເນາະ ຕ້ອງສອນ. ຢ້ານມັນເປື້ອນລາວວ່າ. ດີແລ້ວພີ່ນ້ອງເນາະ ນີ້ແຫຼະເນາະ ຢາກໄດ້ໃໝ່ ຢາກໄດ້ເກົ່າ ກະສຸດແລ້ວແຕ່ຜູ້ຮັກສາໄດ້ບັດນີ້ນ້ອງເອີຍເນາະ. ໂດຍ. ເຮົາຮັກສາເອົາບັດນີ້ເນາະ. ມັນເປື້ອນມັນຫຍັງກະຄ່ອຍເຊັດຄ່ອຍຖູເອົາແຫຼະເນາະ. ສ່ວນມາກກະຊິບໍ່ເປື້ອນດອກພີ່ນ້ອງເອີຍເນາະ. ເຮືອນກະມີແຕ່ໄປຕາມເວລາເນາະ ສີຫຼ້າສີລົງກະຫຼ້າຕາມເວລາ. ແຕ່ວ່າເປັນໄມ້ໂຊລານີ້ ໂອ້ ສີນີ້ຊິບໍ່ຄ່ອຍຈາງຫາຍໄປໃສເດ້ເນາະ. ໂດຍ. ໃນຊ່ວງທີ່ລະຫວ່າງທີ່ພວກອ້າຍບໍ່ຢູ່ ນ້ອງໄປໃສນ້ອງລະ? ໄປສວນມັນ ສວນກ້ວຍ. ໄປສວນກ້ວຍ ສວນມັນ ຕັດຫຍ້າກ້ວຍ ຮຽບຮ້ອຍເບິດເລີຍ ສອງໄຮ່ ສອງຕອນນະ. ສວນມັນນະ? ບໍ່ແລະ ອັນສວນກ້ວຍຢູ່ໃນນັ້ນແລ້ວເບິດແລ້ວ? ແລ້ວ ຍັງແຕ່ຮັກສາໃບ. ຮັກສາໃບ. ໂດຍ. ກໍຄືວ່າຕັດນຳພີ່ນ້ອງເນາະ ຕັດລິໃບອອກ ລິໃບອອກເນາະ. ຈັກມື້ ປະມານຈັກມື້ແລ້ວນ້ອງຊາຍ? ຄັນຜູ້ດຽວເຮົາກໍປະມານສີ່ມື້ແລ້ວ. ຖ້າວ່າສອງຄົນເດ້ຊະ? ຮະ? ຖ້າວ່າສອງຄົນ. ສອງຄົນ? ແມ່ນ. ຄັນສອງຄົນນະ? ແມ່ນ. ຄັນເຮັດຕະຫຼອດນະ ຄັນມີກຳມະກອນຫັ້ນ ສອງຄົນນະ ມື້ດຽວກໍແລ້ວ. ສົມມຸດຈ້າງເພີ່ມອີກສອງຄົນນີ້ ເປັນສາມຄົນໜຶ່ງເຈົ້າ. ເອີ ມື້ດຽວກໍແລ້ວ ສາມກັບເຮົາ ພໍດີສາມຄົນ ໄວ ໄວ. ນີ້ຜູ້ດຽວເຮົາສີ່ມື້ແລ້ວ. ເຮົາຈ້າງເພິ່ນນີ້ເທົ່າໃດເນາະ ຕໍ່ມື້ໜຶ່ງ? ມື້ໜຶ່ງ 150,000 ເທົ່ານັ້ນ. ມື້ໜຶ່ງ 150,000 ເຂົາວ່າຈ້າງສອງຄົນກໍພໍດີຕົກຢູ່ 500 ບາດພໍດີພີ່ນ້ອງເນາະ ຕໍ່ມື້ໜຶ່ງສອງຄົນຈ້າງ 500 ບາດ ກໍຄົນລະ 150,000 ກໍໂອເຄຢູ່ເດ້ພີ່ນ້ອງເນາະ. ໂອ້ ສວນນ້ອງນີ້ບໍ່ໄດ້ນ້ອຍໆເດ້ພີ່ນ້ອງເນາະ. ຍັງເຫຼືອອີກສວນໜຶ່ງທີ່ວ່າບ່າວເຜິ້ງເຂົ້າໄປຮອບນັ້ນນະ ບໍ່ໄດ້ຖ່າຍໃຫ້ພີ່ນ້ອງປ້າລຸງໄດ້ເບິ່ງພີ່ນ້ອງເນາະ. ສອງສວນນັ້ນ ເຮົາເວົ້າວ່າມື້ໜຶ່ງ ຄັນເຂົາເຮັດ ສອງສວນນະຄືແລ້ວມື້ໜຶ່ງ. ຄັນຈ້າງນັ້ນເດ້ ຜູ້ດຽວເຮົາກໍເຮົາຄືເວົ້າສີ່ມື້ຈຶ່ງແລ້ວ. ຕອນທີ່ວ່າບ່າວເຜິ້ງເຂົ້າໄປນະ ຄືຖ່າຍໃຫ້ເຫັນແຄ່ສ່ວນນ້ອຍອັນນັ້ນເນາະ. ສ່ວນທີ່ນ້ອງສອນຕັດກ້ວຍໃຫ້ນັ້ນ ກໍຄືເປັນສ່ວນນ້ອຍເນາະ ຄືວ່າຍັງນ້ອຍເດ້ ນ້ອຍກວ່າອີກສວນໜຶ່ງທີ່ບ່າວເຜິ້ງບໍ່ໄດ້ຖ່າຍເນາະ. ອີກສວນໜຶ່ງ ໂອ້ ມີແຕ່ຕົ້ນກ້ວຍເລີຍນະ ຕຶບເລີຍພີ່ນ້ອງເນາະ. ສວນນັ້ນນີ້ຄືຊິແມ່ນສວນໃໝ່ ແມ່ນບໍ່? ໂດຍ. ມີສວນໜຶ່ງອີກຕ່າງຫາກພີ່ນ້ອງເນາະ ທາງທີ່ເຮົາອອກມາທາງບ້ານສະມູນພີ້ແຫຼະເນາະ ແຕ່ວ່າບໍ່ໄດ້ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມ ແບັດໂທລະສັບເບິດພີ່ນ້ອງເນາະ. ໂດຍ. ລົງຄລິບຊ້າກໍຢ່າວ່າກັນເດີພີ່ນ້ອງປ້າລຸງເນາະ. ໂທລະສັບບ່າວເຜິ້ງຮ້ອນ ແລ້ວກໍອຸນຫະພູມສູງ ແລ້ວກໍຕັດພີ່ນ້ອງເນາະ. ຂໍໂທດຂໍອະໄພເນາະ ໃນຄວາມທີ່ວ່າລ່າຊ້າພີ່ນ້ອງເນາະ. ທາງບ່າວເຜິ້ງກໍຢາກລົງຄລິບໄວໆຫັ້ນແຫຼະ ບາງທີກໍບໍ່ທັນໝູ່ທັນຄູ່ເນາະ. ກະຂໍໂທດຂໍອະໄພນຳຫຼາຍໆເນາະ. ເອົ້າ ມື້ນີ້ກະບໍ່ມີຫຍັງຫຼາຍນ້ອງເອີຍເນາະ ມາຮອດຈອດເຖິງແລ້ວກະຄິດຮອດນ້ອງຊາຍ ກໍເລີຍມາແວະນ້ອງສອນເປັນຄົນແລກເລີຍເນາະ. ຊີ້ນເອົາໄວ້ເປັນມື້ອື່ນກໍແລ້ວກັນເນາະນ້ອງເນາະ ເພາະວ່າເພິ່ນຂາຍແຕ່ຕອນເຊົ້າ ເປັນເນື້ອເນາະ. ເຈົ້າຊິເອົາມາເຮັດລາບບໍ່ ຫຼືວ່າເຮັດຍ່າງກິນ? ຈັກຊິເຮັດຫຍັງ ຂ້ອຍບໍ່ຮູ້ເຮັດ. ເຈົ້າບໍ່ຮູ້ເຮັດບໍ່? ມີແຕ່ຕົ້ມຊື່ໆ ຕົ້ມກິນ. ເອີ ປີ້ງກໍໄດ້ເດ້ ຍ່າງກໍໄດ້ເດ້ເນາະ. ມີແຕ່ປີ້ງກິນເທົ່ານັ້ນ. ຍ່າງກິນ ເພາະວ່າທາງແມ່ເພິ່ນວ່າ ໂອ້ ເຫັນນ້ອງສອນເມື່ອຍ ແຕ່ເຮັດວຽກເຮັດງານຫຼາຍຢ່າງເນາະ ຢາກໃຫ້ນ້ອງເພິ່ນໄດ້ຮັບໂປຣຕີນນຳເນາະ ກໍເລີຍໃຫ້ທາງບ່າວເຜິ້ງນີ້ເນາະ ຊື້ເນື້ອມາໃຫ້ທາງນ້ອງຊາຍເນາະ. ເອົາ ກໍເອົາເປັນມື້ອື່ນກໍແລ້ວກັນ ຊິໄດ້ຈັດສັນໃຫ້ນ້ອງເພິ່ນ. ຈັກຊິທັນບໍ່ທັນພີ່ນ້ອງເນາະ ຊີ້ນມັນກໍຂາຍແຕ່ 6 ໂມງເຊົ້າ ແຕ່ຕີ 5 ຕີ 4 ຕີ 5 ຮອດ 6 ໂມງເຊົ້າ 7 ໂມງເຊົ້າກໍແມ່ນຈະເບິດໄດ້ ຊີ້ນກໍໄດ້ ໂຕງາມນີ້ກໍໄດ້. ແລ້ວເຮົາກໍຊິໃຫ້ທາງແມ່ຄ້າອາລົມດີສັ່ງເຜື່ອຈັກໂລໜຶ່ງພີ່ນ້ອງເນາະ. ໂລໜຶ່ງປະມານແສນປາຍ 150,000 130,000 140,000 150,000 ປະມານນີ້ເນາະ. ດຽວຈັ່ງໃດກໍເບິ່ງອີກພີ່ນ້ອງເນາະ. ງົບນຳບ່າວເຜິ້ງກໍເຫຼືອຢູ່ 200,000 ພີ່ນ້ອງເນາະ. ເຄື່ອງປອກເຄື່ອງປຸງເຈົ້າເດ້ນ້ອງ ມີຢູ່ບໍ່? ບໍ່ມີ. ມີຫຍັງແດ່? ເກືອມີບໍ່? ມີແຕ່ເກືອກັບແປ້ງນົວ. ນ້ຳປາເດ້? ກັບນ້ຳປາທີ່ເຈົ້າຊື້ຫັ້ນ. ອໍ ກໍສ່ຳນັ້ນແຫຼະເນາະ ເຄື່ອງຄົວເຮົາກໍໄດ້ ມີນ້ຳປາ ແປ້ງນົວ ເກືອ ພິກເດ້ຊະ? ຮະ? ພິກ ເຜັດຍັງໜ້ອຍດຽວ. ອໍ ພິກແຫ້ງຫັ້ນບໍ່? ມັນເນົ່າໝົດແລ້ວ. ເອົາມາແລ້ວເຈົ້າຕ້ອງຕາກເລີຍເນາະ. ຕາກຜຶ່ງລົມໄວ້ໃຫ້ມັນກອບ ແລ້ວກໍຈັ່ງເອົາໃສ່ຖົງໄວ້ຄືເກົ່າ ກໍບໍ່ໃຫ້ຟ້າຝົນຖືກເນາະ. ເອົ້າ ຄັນຊັ້ນກໍຟັງເບິ່ງມື້ອື່ນພີ່ນ້ອງເນາະ ວ່າເງິນນຳບ່າວເຜິ້ງຊິເຫຼືອເທົ່າໃດ ຫຼັງຈາກຊື້ເນື້ອແລ້ວເນາະ. ເຈົ້າວ່າຊິມີຫຼືບໍ່ມື້ອື່ນນີ້ ເພິ່ນແຮ່ງເປັນມື້ງານບຸນວັດຊ້ຳ ເພິ່ນແຮ່ງຊິພາກັນກິນຫຼາຍ. ທາງເຮົາກໍມີແຕ່ພີ້ແຫຼະ ຊິໄດ້ແລ່ນວຽກແລ່ນງານພີ້ແຫຼະພີ່ນ້ອງເນາະ. ຈັກຊິໄດ້ທັນຈູດຫຼືບໍ່ບັ້ງໄຟ ບັ້ງໄຟກໍມີທັງລຸງຈັນກັບບ່າວບຸນເນາະ ທາງບ່າວເຜິ້ງບໍ່ມີພີ່ນ້ອງເນາະ ບັ້ງໄຟ. ບໍ່ເປັນຫຍັງເນາະ ໄປຮ່ວມນຳກັນກະດີໃຈແລ້ວພີ່ນ້ອງເນາະ. ເພາະວ່າຂຶ້ນມາລອບນີ້ເນາະ ລອບກ່ອນນັ້ນເນາະ ກະເອົາເງິນໄວ້ຊື້ນົມໃຫ້ລູກກ່ອນພີ່ນ້ອງເນາະ. ບັ້ງຟືນບັ້ງໄຟກໍໃຫ້ທາງລຸງຈັນກັບບ່າວບຸນສາລະວັນເພິ່ນໂມທະນາເນາະ ຫຼືວ່າໂມບຸນ ໂມເອົານະ ແບບວ່າຮ່ວມທຳບຸນໃນວັດເນາະ. ເອົາ ສຳລັບຄລິບນີ້ກໍຊິຂໍໂຕລ່ຳລາກ່ອນເນາະ. ເກີບບູດນີ້ກັບແວ່ນຕານີ້ກໍເປັນຂອງທາງແມ່ໃຈດີເພິ່ນຢູ່ອຸບົນລາຊະທານີເນາະນ້ອງເນາະ ບໍ່ແມ່ນຂອງອ້າຍເອງເດີເນາະ. ໂດຍ ອ້າຍເປັນສະພານບຸນໃຫ້ເພິ່ນຊື່ໆ. ເອົາ ຝາກຂອບອົກຂອບໃຈທາງແມ່ເພິ່ນແດ່. ຊື່ແມ່ໃຈດີຊື່ແນວໃດ? ເພິ່ນບໍ່ປະສົງອອກນາມເນາະ ມີແຕ່ວ່າທາງແມ່ ທາງອຸບົນລາຊະທານີເນາະ. ໂດຍ ທາງແມ່ ທາງຄົນລາຊະທານີ ອຸບົນ ອຸບົນສະຖານີ ອຸບົນລາຊະທານີ ອຸບົນ ລາດ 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 ສະຖານີ ສະຖານີ. ໂອເຄ ສ່ຳນັ້ນກໍໄດ້ແຫຼະເນາະ. ໂດຍ ແມ່ໃຈດີກໍໄດ້ເນາະ ແມ່ໃຈດີ ທາງຝັ່ງໄທເພິ່ນ ໃຈຫຼາຍໆເດີ ແມ່ໃຈດີຢູ່ຝັ່ງໄທ. ໂດຍເນາະ ທີ່ມາຊື້ແວ່ນກັບ ໂດຍ ລອງເທົ້າບູດ ແວ່ນຕາກັບລອງເທົ້າບູດ. ໂດຍເນາະ ຂອບໃຈຫຼາຍໆເດີ ຂໍໃຫ້ຢູ່ດີມີແຮງ. ໂດຍ ຄວາມເຈັບຢ່າເຄີຍໄດ້ ຄວາມໄຂ້ຢ່າເຄີຍມີ ຂໍໃຫ້ມີຄວາມສຸກຕະຫຼອດໄປເດີ. ສາທຸ ແມ່ໃຈດີ. ໂດຍເນາະ ເຖິງວ່າລາຄາມັນຊິບໍ່ແພງ ມັນກະປ້ອງກັນສາຍຕາເຮົາໄດ້ກໍພໍແລ້ວພີ່ນ້ອງເນາະ ເພາະວ່າເຮົາໄປຊື້ແວ່ນດຳນີ້ ມັນຊິບໍ່ເຫັນເດ້ເນາະ. ເນາະ ຖືກອົກຖືກໃຈຢູ່ເນາະ. ໂດຍ ເຫຼືອອັນດຽວອີ່ຫຼີ ສົງໄສຊິເຫຼືອຈາກເພິ່ນຫຼິ້ນສົງການອັນນີ້ກໍໄດ້ເນາະ. ໂດຍ ຖາມເພິ່ນວ່າມີອັນແວ່ນຕາໃສ່ສຳລັບຕັດຫຍ້າບໍ່? ບໍ່ມີ. ຖາມເປັນໝວກກັນນັອກແບບຕັດຫຍ້າກໍບໍ່ມີພີ່ນ້ອງເນາະ. ມັນຫາຍາກ ບໍ່ຄືຝັ່ງໄທເພິ່ນພີ່ນ້ອງເນາະ ສັ່ງປຸບໄດ້ປັບໂລດອັນນັ້ນເນາະ. ເອົ້າ ໂດຍ ທາງເຮົາກໍຊິຂໍລ່ຳລາກ່ອນພີ່ນ້ອງເນາະ. ໂດຍ ໂດຍເນາະ. ເອົ້າ ຂອບອົກຂອບໃຈທາງນ້ອງສອນຫຼາຍໆເນາະ. ໂດຍເນາະ ພີ່ນ້ອງເອີຍ ໄປ ທາງເຮົາກໍໄດ້ເນາະ ນີ້ແຫຼະ. ເອົາ ສຳລັບຄລິບນີ້ເນາະ ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ມາຮອດຈອດເຖິງແລ້ວເດີພີ່ນ້ອງເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າ. ເອົາເປັນວ່າສະບາຍດີເຈົ້າເນາະ. ແດດໆເລີຍພີ່ນ້ອງເນາະ ໄປ.